ແຈ້ງການ ເລື່ອງ ທິດຊີ້ນຳກ່ຽວກັບການຈັດຕັ້ງປະຕິບັດໂຄງການກໍ່ສ້າງທາງລົດເມ BRT ຢູ່ນະຄອນຫຼວງວຽງຈັນ. ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ໂຄງການກໍ່ສ້າງທາງລົດເມດ່ວນ BRT ເປັນໂຄງການບຸລິມະສິດຂອງລັດຖະບານ, ກໍຄືຂອງກະຊວງໂຍທາທິການ ແລະ ຂົນສົ່ງ ແລະ ອົງການປົກຄອງນະຄອນຫຼວງວຽງຈັນ. ສະນັ້ນ, ບັນດາຂະແໜງການທີ່ກ່ຽວຂ້ອງຕ້ອງເພີ່ມທະວີການຄຸ້ມຄອງຊຸກຍູ້ການຈັດຕັ້ງປະຕິບັດໂຄງການໃຫ້ສຳເລັດໂດຍໄວ. ແຕ່ເຫັນວ່າມາຮອດປັດຈຸບັນ, ການກໍ່ສ້າງເຮັດໃຫ້ການຈະລາຈອນໃນຕົວເມືອງມີຄວາມຕິດຂັດເພີ່ມຂຶ້ນ, ມີຫາງສຽງຈົ່ມວ່າຈາກສັງຄົມເປັນຈຳນວນຫຼວງຫຼາຍ. ເພື່ອແກ້ໄຂບັນຫາສະເພາະໜ້າ ກໍຄືແກ້ໄຂຫາງສຽງຈົ່ມວ່າຈາກສັງຄົມ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄວາມເປັນເອກະພາບສູງກັບນະຄອນຫຼວງວຽງຈັນ ໃຫ້ໂຄງການດັດປັບແບບກໍ່ສ້າງບາງຈຸດບາງບ່ອນ ດັ່ງນີ້: ໜຶ່ງ, ໃຫ້ຮີບຮ້ອນຮື້ຖອນສະຖານີທີ່ຕັ້ງຢູ່ກາງທາງສອງສະຖານີ ຕາມຖະໜົນເສດຖາທິລາດ ແຕ່ເຂດວັດອົງຕື້ລົງມາຫາຫໍຄຳ ຈົນຮອດແລວເສັ້ນທາງໜ້າສະຖານທູດຝຣັ່ງ ແລະ ໃຫ້ຄົ້ນຄວ້າສ້າງສະຖານີໃໝ່ປ່ຽນແທນຢູ່ແຄມທາງຕາມຄວາມເໝາະສົມ. ສອງ, ໃຫ້ຮີບຮ້ອນຮື້ຖອນຄູກັນຂອບທາງລົດເມ ຫຼື ເຄີບແບ່ງເລນສະເພາະຂອງ BRT ທີ່ກໍ່ສ້າງແລ້ວ ຢູ່ເສັ້ນທາງແຕ່ໄຟແດງຖະໜົນໄກສອນ ພົມວິຫານ ຫາເສັ້ນທາງ 450 ປີ ເຂົ້າຫາມະຫາວິທະຍາໄລແຫ່ງຊາດດົງໂດກ ແລະ ຫັນມາເປັນການແຕ້ມເສັ້ນຈະລາຈອນປ່ຽນແທນ ລວມທັງບັນດາເສັ້ນທາງທີ່ກຳລັງຈະກໍ່ສ້າງຕື່ມ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນທີ່ໄດ້ລະບຸໄວ້ໃນແຈ້ງການສະບັບນີ້ດ້ວຍ. ລັດຖະມົນຕີ ເຫຼັກໄຫຼ ສີວິໄລ ນະຄອນຫຼວງວຽງຈັນ ລົງວັນທີ 26 ກັນຍາ 2025.